ແມ່ນໃຜຢາກເຫັນທາງສາມແຍກສີໄຄຫາໜອງແຕ່ງ ດຽວຈະພາໄປເບິ່ງນະ. ແຕ່ວ່າຄຳເຕືອນ ແມ່ນໃຜທີ່ເປັນຕົວຈິງ ແລະ ປວດຂີ້ ບໍ່ຄວນແນະນຳມາເສັ້ນທາງນີ້ ເພາະວ່າຈະເຮັດໃຫ້ຕົວຈິງແຕກ ແລະ ຂີ້ໄຫຼ. ໂອເຄ ໄປເລີຍ. ເຊັບຕີ້ດີເດີທຸກຄົນ. ຟັງເດີ ໜຶ່ງ ຜ້າປິດປາກ ສອງ ກຳເຄົາລົດໄວ້ດີໆ ອາດຈະເຮັດໃຫ້ມືທ່ານລອຍອອກຈາກເຄົາລົດກໍເປັນໄດ້. ເບິ່ງທາງໜ້າກໍລາງບໍ່ດີແລ້ວນະ. ເອົາ ເອົາ ອັນນີ້ ໂອ້ໂຫ very good bro. ເບິ່ງທາງໜ້າກໍມີໝອກແລ້ວນະ. ໂອ້ໂຫ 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 ໂອ້ໂຫ. ມາຮອດແຖວນີ້ກະ ໃຜທີ່ເປັນໄສ້ຕິ່ງ ແລະ ປວດຂີ້ ບໍ່ຄວນມາເສັ້ນທາງນີ້ ບອກໄວ້ກ່ອນເດີ. ເຕືອນແລ້ວເດີ ເຕືອນແລ້ວເດີ ໃສ່ຄລິບກ່ອນເດີ. ໄສ້ຕິ່ງແຕກຂີ້ໄຫຼນະ. ທະເລໝອກ ທະເລໝອກ. ໂອ້ໂຫ ຍາມໜາວລະ ເຂົ້າຍາມໜາວລະ ມີໝອກລົງ. ເມື່ອກີ້ຍັງເປັນຍາມຮ້ອນຢູ່. ຕອນນີ້ເວົ້າຫຍັງບໍ່ໄດ້ ມັນຂີ້ຝຸ່ນຫຼາຍໂພດ ຢ້ານຂີ້ຝຸ່ນເຂົ້າປາກ. ຕອນນີ້ເຮົາຂີ່ມາຮອດແຖວຕະຫຼາດອົດຊີ ໂຕນີ້ຈະເປັນເສັ້ນທາງສີໄຄຫາໜອງແຕ່ງ ແລະ ຕັ້ງແຕ່ສາມແຍກສີເກີດບ່ອນທາງດ່ວນຂຶ້ນໄປ ທາງໜ້າຈະດີໝົດແລ້ວນະ. ໂອເຄເນາະ ດຽວເຮົາຊິຈົບຄລິບກັນສ່ຳນີ້. ດຽວໄວ້ເຮົາໄປຖ່າຍຢູ່ໃສໃໝ່ ແລ້ວເຮົາຊິອັບລົງໃຫ້ເບິ່ງອີກເນາະ. ໂອເຄ ແລ້ວເຈີກັນ.